ຖ່າຍຮູບຢູ່ ໄດ້ ຍິ້ມ ຍິ້ມ ກຳລັງເບິ່ງຮູບຢູ່. ສະບາຍດີ ສະບາຍດີ ບັນຍາກາດຄ່ອຍຄ່ຳຍາມແລງໆ ພີ່ນ້ອງ. ມື້ນີ້ໂອກາດດີໄດ້ມາແຄມຂອງອີກແລ້ວ ພີ່ນ້ອງເອີຍ. ແຄມຂອງທີ່ວ່າຍິງໜຸ່ມຊາຍໜຸ່ມ ຫຼືວ່າໜຸ່ມສາວນັ້ນມັກມາຖ່າຍຮູບເນາະ ພີ່ນ້ອງເນາະ, ມັກມາຖ່າຍຮູບນະ ຖ່າຍຮູບຄູ່ ພີ່ນ້ອງ. ນີ້ກໍຄືນີ້ ມື້ນີ້ເຮົາມາລັດຊື່ ພີ່ນ້ອງ. ມື້ນີ້ເຮົາມາຂ້າງຕຶກຕົວນີ້ເນາະ, ຂ້າງຕຳມົວ ພີ່ນ້ອງ ຕຳມົວເນາະ. ມື້ນີ້ໂອກາດດີຄັກ ມື້ນີ້ເອົາຄັກໆເລີຍ ພີ່ນ້ອງ. ກຳລັງເປີດຮ້ານເນາະ. ມື້ນີ້ມາຕາເວັນເລີຍ ພີ່ນ້ອງ. ຕາເວັນກຳລັງຕົກດິນ ກໍຍັງໄກເຕີບຢູ່ເນາະ, ຍັງໄກເຕີບ ຍັງບໍ່ຕົກດິນປານໃດເນາະ. ສ່ວນຫຼາຍຈະມີບ່ອນຝາກລົດຢູ່ນີ້ ພີ່ນ້ອງ 5,000 ກີບເດີ ພີ່ນ້ອງເດີ. ເບິ່ງບັນຍາກາດນຳກັນ ພີ່ນ້ອງ. ຊິຍ່າງໄປດ້ານ ໂອເຄ ພີ່ນ້ອງ ປ້ອງປາຍເນາະ ແມ່ຂອງ ພີ່ນ້ອງ ອີສແຄບ ພີ່ນ້ອງ. ນີ້ ຫຼັງຈາກເຮົາຊື້ປີ້ ພີ່ນ້ອງ ປີ້ໜຶ່ງ 20,000 ກີບ ພີ່ນ້ອງ ເຮົາຈະຍ່າງລົງໄປດ້ານລຸ່ມເນາະ. ຕາເວັນກຳລັງຊິຕົກດິນເນາະ. ໂອ້ຍ ມື້ນີ້ ໂຢ ຊື້ປີ້ກ່ອນເນາະ ພີ່ນ້ອງ ປ້ອງປາຍເນາະ, ຊື້ປີ້ໜ້ອຍໜຶ່ງກ່ອນເນາະ, ປີ້ 20,000 ກີບ ພີ່ນ້ອງເດີ. ສະຫາຍກຳລັງລົງມາເນາະ. ນັ້ນແຫຼະ ມື້ນີ້ເຮົາຈະຍ່າງໄປດ້ານລຸ່ມ ພີ່ນ້ອງ, ກຳລັງຍ່າງໄປດ້ານລຸ່ມພຸ້ນເນາະ. ໄປກໍໄປຫາອ້າຍນີ້ອີກກ່ອນ ພີ່ນ້ອງເນາະ. ນີ້ ມື້ນີ້ກໍຄົນຫຼາຍ ພີ່ນ້ອງເດີ ຄົນຫຼາຍເນາະ. ມື້ນີ້ກໍເປັນມື້ວັນເສົາເດີ ວັນທີຫຍັງວະ ພີ່ນ້ອງ ລືມລະ ເນາະ ລືມຮອດວັນທີ ພີ່ນ້ອງ. ມື້ນີ້ນະ ວັນທີ 27 ເນາະ ພີ່ນ້ອງເນາະ, ວັນທີ 27 ພີ່ນ້ອງເດີ, ທີ 27 ເດືອນ 12 ພີ່ນ້ອງ. ແມ່ນແຫຼະ ທີ 27 ເນາະ. ບາງຄົນກໍມານຳຊູ່ນຳແຟນ ພີ່ນ້ອງ, ແຕ່ເຮົານີ້ມານຳໝູ່ຄືເກົ່າເນາະ. ສະບາຍດີອ້າຍ. ໂດຍ ສະບາຍດີ. ຄັກໆເລີຍເນາະ ເອົາປີ້ໃຫ້ເພິ່ນກ່ອນເນາະ. ໂອເຄ ພີ່ນ້ອງ ປ້ອງປາຍເນາະ, ຫຼັງຈາກເອົາປີ້ໃຫ້ເພິ່ນແລ້ວ ເຮົາກໍຍ່າງລົງມາແລ້ວ ພີ່ນ້ອງ. ບັດນີ້ນະ ຕາເວັນກໍຊິຕົກດິນ ພີ່ນ້ອງ, ອີກໜ້ອຍດຽວໜຶ່ງເນາະ ຊິຕົກດິນດຽວນີ້. ອັນນີ້ຄືສອງຟາກເນາະ ພີ່ນ້ອງເນາະ, ຈະເປັນຫຍ້າອ້ອຍໜູ ພີ່ນ້ອງເດີ. ຕົວນີ້ເນາະ ສອງຟາກຈະເປັນຫຍ້າອ້ອຍໜູ ພີ່ນ້ອງ, ປົງໄມ້ຂຽວງາມ ພີ່ນ້ອງ. ນີ້ກະເສົາໄຟ ພີ່ນ້ອງເດີ, ຊ່ວງແລງໆ 5-6 ໂມງນີ້ເພິ່ນຈະໄຕ້ໄຟ ພີ່ນ້ອງ, ໄຕ້ໄຟຈົນສຸດພຸ້ນແຫຼະເນາະ. ງາມ ພີ່ນ້ອງ, ເປັນຊາຍຂຶ້ນໄປເທິງເນາະ. ຕອນນີ້ເຮົາຖ່າຍໃຫ້ທຸກຄົນໄດ້ເບິ່ງໄດ້ຊົມແລ້ວເນາະ, ແຕ່ກະຖ່າຍອີກຄືໜຶ່ງ ພີ່ນ້ອງ. ແມ່ນດົນເຕີບບໍ່ໄດ້ ທີ່ເຮົາບໍ່ໄດ້ມາດົນເຕີບເນາະ. ເປັນຄລິບສອງ ພີ່ນ້ອງເດີ, ເປັນຄລິບສອງເນາະ. ມານຳຊູ່ນຳແຟນກະຄັກ ພີ່ນ້ອງ, ແຕ່ເຮົານີ້ເດີນສາຍດ່ຽວຕະຫຼອດເນາະ. ຊ່ວງນີ້ກະມາສາຍດ່ຽວ ເດີນຄົນດຽວກະຢາກຊິເຫງົາໆ ງ່ອຍໆ ແຕ່ກະບໍ່ເປັນຫຍັງເນາະ. ແມ່ນ ຕອນນີ້ກະເວລາໜ້າຈະ 5 ໂມງເຄິ່ງ ພີ່ນ້ອງເດີ, 5 ໂມງປາຍເນາະ. ມື້ນີ້ກໍອາກາດບໍ່ໜາວປານໃດ ພີ່ນ້ອງເດີ, ປົກກະຕິອາກາດຈະໜາວຫຼາຍເນາະ ໜາວ, ແຕ່ວ່າມື້ນີ້ກໍບໍ່ໜາວປານໃດເນາະ ອາກາດ. ມື້ນີ້ນີ້ຄົນໜ້າຈະຫຼາຍ ພີ່ນ້ອງ, ເພາະວ່າອີກຢ່າງກໍເປັນມື້ວັນເສົາເນາະ, ວັນເສົາ ມື້ພັກມື້ຜ່ອນຄົນໜ້າຈະຫຼາຍກວ່ານີ້. ເຮົາມາມື້ນັ້ນຄົນບໍ່ຫຼາຍປານໃດ, ເຮົາມາມື້ນັ້ນ ແມ່ນ ສ່ວນຫຼາຍກໍມີແຕ່ໄວໜຸ່ມ ພີ່ນ້ອງ, ໄວໜຸ່ມເນາະ, ສ່ວນຫຼາຍກໍໄວໜຸ່ມລະດັບ 20 ປາຍ 30 ເນາະ. ລຸ້ນໄວໃຫຍ່ກໍສ່ວນຫຼາຍຈະບໍ່ມາ ພີ່ນ້ອງ. ໂຕນີ້ເປັນຈຸດໜຶ່ງ ຫຼືວ່າຊິກເນເຈີໜຶ່ງເນາະ, ເປັນບ່ອນຖ່າຍຮູບກໍແມ່ນໂຕນີ້ນະ. ນີ້ ຊິເຮົາຊິຍ່າງພຸ້ນກໍໄກເຕີບ ພີ່ນ້ອງ. ນັ້ນແຫຼະ ຊິເຮົາຊິຍ່າງພຸ້ນກໍ ໂອ້ ໃຊ້ເວລາ ຕາເວັນຊິຕົກດິນແລ້ວ ຍັງເຫຼືອໜ້ອຍດຽວ. ປົກກະຕິຕ້ອງມາຕັ້ງປະມານໂມງ ເພາະວ່າປັດຈຸບັນມັນ 5 ໂມງກວ່າແລ້ວເນາະ. ເນາະ ໂອເຄ ພີ່ນ້ອງ ປ້ອງປາຍເນາະ, ເມື່ອກີ້ນີ້ຍ່າງກາຍມາໜ້ອຍໜຶ່ງ ພີ່ນ້ອງ, ເພາະວ່າມັນແບບ ມັນຍ່າງຍາກ ພີ່ນ້ອງ, ມັນປ່າຊາຍເນາະ, ຍ່າງຍາກໜ້ອຍໜຶ່ງເນາະ. ອີກບໍ່ພໍເທົ່າໃດມື້ ພີ່ນ້ອງ ຈະເປັນເຄົາດາວແລ້ວ ພີ່ນ້ອງເດີ, ຕ້ອນຮັບປີໃໝ່ ສົ່ງທ້າຍປີເກົ່າ ຕ້ອນຮັບປີໃໝ່ເນາະ. ນີ້ ພີ່ນ້ອງ ນີ້ ເພິ່ນມາຕັ້ງແຄມນະ ເຫັນບໍ່ນີ້? ນີ້ ມັນຕ້ອງແບບນີ້ ນີ້ ມັນຕ້ອງແບບນີ້ ພີ່ນ້ອງ, ຕ້ອງຕັ້ງແຄມແບບນີ້ເນາະ ມັນຈະຄັກ ພີ່ນ້ອງ. ແມ່ນ ແບບນີ້ແມ່ ພີ່ນ້ອງ ຈະຄັກເນາະ. ສົ່ງທ້າຍປີເກົ່າ ຕ້ອນຮັບປີໃໝ່ເນາະ, ອີກບໍ່ເທົ່າໃດມື້ ພີ່ນ້ອງເດີ, ອີກຈັກມື້ ວັນທີ 27 ອີກສາມມື້ເນາະ ພີ່ນ້ອງເນາະ, ສອງສາມມື້ ພີ່ນ້ອງ. ນັ້ນແຫຼະ ມື້ນີ້ກໍໂອກາດດີ ພີ່ນ້ອງ ໄດ້ມາອີກເປັນຄັ້ງທີສອງເນາະ, ຄັ້ງທີສອງ ໄມ່ໄດ້ຖ່າຍໃຫ້ທຸກຄົນໄດ້ເບິ່ງໄດ້ຊົມແມ່ນບໍ່? ມັນຈະມີແຄມມີຫຍັງ ສາມາດມາຕັ້ງແຄມໄດ້ ພີ່ນ້ອງ. ຊ່ວງແລກໆນີ້ກໍຄົນໜ້າຈະຫຼາຍ ພີ່ນ້ອງເດີ, ຊ່ວງແລກໆເນາະ, ແລງອີກໜ້ອຍໜຶ່ງນີ້ ຄົນໜ້າຈະຫຼາຍ. ສ່ວນຫຼາຍກໍໄວໜຸ່ມແມ່ນດອກ, ໄວໜຸ່ມ ໄວກາງຄົນນະ ສ່ວນຫຼາຍເນາະ, ຜູ້ເຖົ້າກໍບໍ່ຂະໜາດມີປານໃດເນາະ. ແມ່ນ ໂອ້ ຕາເວັນຕົກດິນງາມຫຼາຍບັດນີ້ ຢູ່ ພີ່ນ້ອງ, ຕາເວັນຕົກດິນ. ເຮົາຕ້ອງໄປລຸ່ມພຸ້ນເນາະ, ເຮົາຕ້ອງຍ່າງໄປລຸ່ມພຸ້ນ. ແມ່ນ ເຮົາຕ້ອງຍ່າງໄປລຸ່ມ ຍ່າງບັນຍາກາດໄປ ພີ່ນ້ອງ. ບໍ່ຄິດວ່າຄົນຊິຫຼາຍປານນີ້ເນາະ. ເບິ່ງລຸ່ມ ພີ່ນ້ອງ, ເຮົາຕ້ອງເບິ່ງລຸ່ມນຳກັນຊິເປັນຈັ່ງໃດເນາະ, ຕ້ອງເບິ່ງລຸ່ມພຸ້ນ. ຮູ້ສຶກແບບຄົນຫຼາຍອີ່ຫຼີເດ້. ເບິ່ງຮູບພີ່ນ້ອງ ເບິ່ງບັນຍາກາດຢູ່ດ້ານລຸ່ມນະ. ໂອເຄ ພີ່ນ້ອງປ້ອງປາຍ ເມື່ອກີ້ກໍເກັບອິນເສີດພີ່ນ້ອງ ເມື່ອກີ້ນີ້ເນາະ ເກັບອິນເສີດໜ້ອຍໜຶ່ງພີ່ນ້ອງ ອິນເສີດຕາເວັນກຳລັງຊິຕົກດິນພີ່ນ້ອງເອີຍ. ນັ້ນແຫຼະ ໂອ້ ມື້ນີ້ຮູ້ສຶກແບບຄົນຫຼາຍອີ່ຫຼີນະ ມື້ນີ້ຮູ້ສຶກຄົນຫຼາຍ ສ່ວນຫຼາຍກໍເປັນໄວໜຸ່ມພີ່ນ້ອງ ໄວໜຸ່ມເນາະ ວ່າໄວກາງຄົນຫັ້ນແຫຼະ ສ່ວນຫຼາຍເນາະ. ປີກະເຂົ້າມາກະ 20,000 ກີບພີ່ນ້ອງ ມັນຈະມີປີເຂົ້າມາເນາະ 20,000 ກີບ. ມື້ນີ້ເຮົາມາກະນ້ຳບໍ່ແຮງປານໃດເນາະ ມື້ນີ້ມາຮູ້ສຶກວ່ານ້ຳແຫ້ງລົງຫຼາຍແລ້ວພີ່ນ້ອງ ລົງຫຼາຍເນາະ ນ້ຳເນາະ. ນີ້ ອ້າຍຊິກັບແລ້ວເນາະ ເຮີມາໄວກະກັບໄວພີ່ນ້ອງ ມາຊ້າກະຫັນກັບໜ້ອຍໜຶ່ງເນາະ. ແມ່ນ ເບິ່ງບັນຍາກາດນຳກັນພີ່ນ້ອງ ບັນຍາກາດ ສ່ວນຫຼາຍເປັນຊຸດໄວໜຸ່ມເນາະ ໄວໜຸ່ມນີ້ກໍໜ້າຈະແບບມາຖ່າຍຮູບຫຼາຍເນາະ ໄວໜຸ່ມບັດນີ້. ເບິ່ງເພິ່ນຖ່າຍຮູບພີ່ນ້ອງ ສ່ວນຫຼາຍກໍມາຖ່າຍຮູບເນາະ ສ່ວນຫຼາຍຖ່າຍຮູບແບບມັນຈະງາມ ມັນງາມ ງາມຫຼາຍ. ຕາເວັນກຳລັງຊິຕົກດິນເນາະ ຕາເວັນ ແມ່ນ ສະຫາຍກຳລັງຍ່າງລົງມາພີ່ນ້ອງ ຈະບຶດຖ່າຍຮູບຈັກບຶດໜຶ່ງເນາະ ແມ່ນ. ຄັກພີ່ນ້ອງ ຄັກບໍ່? ນີ້ກຳລັງຊິຖ່າຍຮູບພີ່ນ້ອງ ໜຶ່ງ ສອງ ໜຶ່ງ ສອງ ສາມ ສີ່ ຖ່າຍຮູບເນາະ. ສ່ວນຫຼາຍບາງຄົນກໍມານຳຊູ້ນຳແຟນພີ່ນ້ອງ ແຕ່ເດີນສາຍດຽວເນາະ ຍ່າງຍາກໆໜ້ອຍໜຶ່ງເນາະ. ຕົວຢ່າງມາເຮັດລຸ່ມໆນີ້ພີ່ນ້ອງ ໂອ້ ຕາເວັນກຳລັງຊິຕົກດິນເນາະ ງາມເລີຍພີ່ນ້ອງ ງາມ. ໄປຈັກໃຫ້ໜ້າໃຫ້ຕາກັນ ສອງສາມທິດນີ້ເຮົາບໍ່ໄດ້ມາເນາະ. ຕາເວັນກຳລັງຊິ ໂອ້ ຕອງຄັກ ບໍ່ເພິ່ນລັກ ບໍ່ເພິ່ນໃຫ້ເນາະ ຍິ້ມ ຍິ້ມ ບໍ່ແມ່ນເນາະ ຫຍອກກັນຊື່ໆເນາະ. ມີແຕ່ຄົນງາມໆເນາະ beautiful girl ເນາະ ນີ້ເນາະ ນີ້ ໂອ້ ຝັ່ງນີ້ຄືຂາວເລີຍ ຝັ່ງນີ້ ມີແຕ່ຄວາມງາມ. ສ່ວນຫຼາຍກໍເປັນໄວໜຸ່ມເນາະ ໄວໜຸ່ມນີ້ ໂອ້ ຫຼາຍພີ່ນ້ອງ ເຫັນບໍ່? ໄປ ຕາເວັນ ສູງຂາວ ສູງຍາວອາດຫຼາດພີ່ນ້ອງ ບໍ່ແມ່ນເນາະ. ນັ້ນແຫຼະ ມານີ້ຕ້ອງໄດ້ຂຽນຊື່ເທົ່າໃດ ຂຽນຊື່ເທົ່າ ໂອ້ ພາຍຈັນງາມເລີຍ ພາຍກຳລັງງາມ ຕາເວັນຕົກ ຕົວຫາຍໄປເຂົາເຈົ້າເນາະ ຕາເວັນກຳລັງຕົກດິນ. ໂອ້ ຈັກຄັກເນາະ ມື້ນີ້ກະບໍ່ຕ້ອງວ່າຫຼາຍຢ່າງພີ່ນ້ອງ ເພາະວ່າແບບ ຄືວ່າແຫຼະ ຄືຄົນຫຼາຍຄືເກົ່າແຫຼະ. ໂອ້ ຕາເວັນຕົກດິນ. 7 ໂມງເຄິ່ງ 17 ໂມງເຄິ່ງ 5 ໂມງເຄິ່ງພີ່ນ້ອງ 5 ໂມງເຄິ່ງຕາເວັນຕົກດິນ. ແຕ່ວ່າຊ່ວງນີ້ເປັນຊ່ວງອາກາດໜາວ ຕາເວັນນະຕົກດິນພີ່ນ້ອງ. ສ່ວນຫຼາຍກໍເປັນໄວໜຸ່ມເນາະ ໄວໜຸ່ມສ່ວນຫຼາຍມັກມາຖ່າຍຮູບເດ້ ໄວໜຸ່ມນີ້ ບາງຄົນກໍມານຳຊູ້ນຳແຟນ. ສ່ວນຫຼາຍມີແຕ່ຜູ້ຍິງນະ ຜູ້ຊາຍບໍ່ຄ່ອຍມີປານໃດເນາະ ແມ່ນບໍ່ຈັນບໍ່? ສ່ວນຫຼາຍມີແຕ່ຜູ້ຍິງເນາະ ຜູ້ຍິງສ່ວນຫຼາຍມັກຖ່າຍຮູບເດ້ ຜູ້ຍິງນະ ເຊລຟີພີ່ນ້ອງນີ້. ມື້ນັ້ນເຮົາມານີ້ນ້ຳໜ້າຈະຢູ່ເຄິງນີ້ພີ່ນ້ອງ ນີ້ມັນຮູ້ສຶກວ່າແຫ້ງລົງໄປຫຼາຍເນາະ ແຫ້ງລົງໄປແມັດປາຍໜຶ່ງນະ ແຫ້ງລົງໄປເນາະ. ເບິ່ງຜູ້ສາວສອງຄົນກັນພີ່ນ້ອງ ນີ້ກຳລັງເບິ່ງຮູບຢູ່ ກຳລັງເບິ່ງຮູບຢູ່. ສົງໄສມາຖ່າຍຮູບພີ່ນ້ອງ ມາຕາເວັນຕົກດິນຮຽບຮ້ອຍລະ ຖ່າຍຮູບກໍເລີ່ມບໍ່ງາມແລ້ວເນາະ. ນີ້ພີ່ນ້ອງ ນີ້ ແລ້ວມື້ນີ້ກໍໂອກາດດີເນາະ ໂອກາດດີເປັນ EP 2 ນີ້ EP 1 ເຮົາມາແລ້ວເນາະ ໂຕນີ້ອາດຈະເປັນ EP 2 ທີ່ເຮົາຈະໄດ້ມາພີ່ນ້ອງ ມາຖ່າຍ ແລ້ວກໍມາຖ່າຍຊົມໃຫ້ທຸກຄົນໄດ້ເບິ່ງໄດ້ຊົມເນາະ. ບັນຍາກາດຝັ່ງນັ້ນຄືຝັ່ງໄທພີ່ນ້ອງ ໜ້າຈະເປັນຕະຫຼາດເນາະ ຝັ່ງນັ້ນເນາະ ເປັນຕະຫຼາດ ບໍ່ຮູ້ວ່າຕະຫຼາດຫຍັງເນາະ ແຕ່ວ່າອາດຈະເປັນອຳເພີສີຊຽງໃໝ່ພີ່ນ້ອງເນາະ ອຳເພີສີຊຽງໃໝ່ ຈັງຫວັດໜອງຄາຍ ແຖວນັ້ນ ແມ່ນ ຝັ່ງນັ້ນ ແຕ່ວ່າຄັກໃດ໋ ຝັ່ງນັ້ນກະເປີດຕູ້ຕຶມໆເດີພີ່ນ້ອງເດີ. ຝັ່ງໄທຂອງເຮົາກໍບໍ່ທຳມະດາເນາະ ງາມຫຼາຍພີ່ນ້ອງ ງາມຫຼາຍເດີ. ນີ້ສ່ວນຫຼາຍນັກຮຽນພີ່ນ້ອງ ນັກຮຽນເລີ່ມຊິຫຼັ່ງໄຫຼເຂົ້າມາແລ້ວພີ່ນ້ອງເອີຍ ນັ້ນແຫຼະ. ໂອເຄພີ່ນ້ອງ ປ້ອງປາຍ ເມື່ອກີ້ກະໄດ້ຖ່າຍຮູບໜ້ອຍໜຶ່ງພີ່ນ້ອງເນາະ ຖ່າຍຮູບຍິບຍັບຍິບຍັບໜ້ອຍໜຶ່ງກ່ອນເນາະ ຖ່າຍຮູບໜ້ອຍໜຶ່ງ ແມ່ນ ໃຄແຕ່ວ່າເຮົາໄດ້ຫັນມາຖ່າຍຄລິບໜ້ອຍໜຶ່ງມື້ນີ້ເນາະ ຫັນຖ່າຍຄລິບມາມື້ນັ້ນຕາເວັນຕົກດິນກ່ອນ ບໍ່ໄດ້ຖ່າຍພີ່ນ້ອງ. ນີ້ໄປຫຍອກສາວໜ້ອຍໜຶ່ງກ່ອນເນາະ. ສ່ວນຫຼາຍກໍຈະເປັນນັກຮຽນນັກສຶກສາສ່ວນຫຼາຍພີ່ນ້ອງເດີ. ສ່ວນຫຼາຍກໍເປັນນັກຮຽນເນາະ ນັກຮຽນທີ່ແບບວ່າຈັ່ງໃດ ທ ຖ່າຍນຳແດ່ ເຫັນວ່າກະ ນີ້ ມານຳກັນສອງສາມຄົນພີ່ນ້ອງ ມາຖ່າຍຮູບເນາະ ເຊັກອິນແດ່ເນາະ ເຊັກອິນເນາະ ປີແລ້ວເນາະ ໃຫ້ມັນສົມຄ່າປີແລ້ວເນາະ 20,000 ກີບ 20,000 ກີບ ສົມຄ່າປີພີ່ນ້ອງ ແມ່ນ ປີ 20,000 ກີບ ຖ່າຍເຕັມທີ່ເນາະ ເລືອກເອົາສອງສາມຮູບໜຶ່ງ ໂສດຕະຫຼອດເລີຍນະ ນີ້ນະ ໂສດຈົນແຟນບໍ່ຢູ່ພີ່ນ້ອງເອີຍ ໂສດຕະຫຼອດເລີຍ. ເອົ້າ ໂສດແທ້ ນີ້ຊິໄປສວດມົນຂ້າມປີ ນີ້ ໄປສວດມົນຂ້າມປີນຳກັນເນາະ ໄປ ໄປ ໄປກໍໄປ ໄປ ຢາກໄປ ນັ້ນແຫຼະພີ່ນ້ອງ ເບິ່ງບັນຍາກາດ ຮູ້ສຶກວ່າແບບຍາມໜາວໆນີ້ ມັນຈະແບບຄ່ຳໄວເນາະ ຊ່ວງຍາມຮ້ອນນະ ໄປ ສ່ຳນີ້ຍັງແດດເສີຍຢູ່ເດ້ ຍັງແດດເນາະ ເບິ່ງພີ່ນ້ອງ ສ່ວນຫຼາຍຍ່າງຂີ້ຊາຍນີ້ຍ່າງຊ້າເນາະ ຍ່າງຊ້າ ຕ້ອງຍ່າງຊ້າ ຍ່າງຊ້າພີ່ນ້ອງ ສ່ວນຫຼາຍແມ່ນນັກຮຽນ ສ່ວນຫຼາຍມາແຕ່ ມຊ ບໍ່ເຫັນເນາະ ກຳລັງ ໂອ້ ເຮົາໜ້າຈະໄປນັ່ງຢູ່ເທິງພຸ້ນເນາະ ນັ່ງເທິງ ເບິ່ງເພິ່ນນັ່ງ ໄປ ນັ່ງພຸ້ນເນາະ ຕ້ອງແບບນັ້ນເນາະ ນັ່ງຕ້ອງແບບນັ້ນ ນັ່ງ ຂອງແທ້ດີເນາະ ເກັກທ່າດີເນາະ ນັ່ງແບບນັ້ນເນາະ ສ່ວນຫຼາຍເຮືອໂຕນີ້ໜ້າຈະຂ້າມໄປໄທບໍ່ ຫຼືວ່າຂ້າມໄປໃສ ເຮົາຍັງບໍ່ຮູ້ເນາະ ຂ້າມໄປໄທເນາະ ຈານເນາະ ໜ້າຈະຂ້າມໄປຂ້າມມາເນາະ ໄປທ່ຽວ ໄປທ່ຽວບໍ່ ໄປທ່ຽວບໍ່ ແມ່ນ ກໍຍັງວ່າມີຕັ່ງເຮົານັ່ງອັນໜຶ່ງຢູ່ນີ້ ຄັນນະ ໜ້າຈະມີຕັ່ງເຮົານັ່ງອັນໜຶ່ງນີ້ ໄປຂຽນກໍ I love you I love you ໄປຂຽນ I love you ພີ່ນ້ອງ I love you ເຮົາເດ້ ສ່ວນເຮົາເດ້ ຢູ່ສອງຄົນ ຢູ່ສອງຄົນກໍຢູ່ ນີ້ ບໍ່ໄລຟ໌ສົດ ຖ່າຍຄລິບເນາະ ຖ່າຍຄລິບໄວ້ໜຶ່ງເນາະ ຖ່າຍຄລິບເນາະ ເພິ່ນຂຽນວ່າ I love you ມີຫຍັງກໍຕົວນີ້ ເດີ ນີ້ ນະ ຈື່ເອົາເດີ ບໍ່ຮູ້ເນາະ ບໍ່ຮູ້ອ່ານ ບໍ່ອ່ານ ຂຽນໄປເນາະ ຂຽນນັ້ນແຫຼະ ຕົວນັ້ນກໍເປັນນັກສຶກສາໄປເນາະ ແຕ່ຝັ່ງນັ້ນຄືຝັ່ງປະເທດໄທ ຢູ່ໃກ້ໆກັນເນາະ ກໍໄກກໍບໍ່ໄກປານໃດເນາະ 200-300 ແມັດເນາະ ຂ້າມຝັ່ງນັ້ນເນາະ ໜ້າຈະເປັນຕະຫຼາດຝັ່ງນັ້ນເນາະ ແຕ່ເພິ່ນກໍເປີດເພງຕຶມໆ ແຮງໆ ສຳລັບນີ້ເນາະ ດີເນາະ ຕ່າງປະເທດກໍມາຫຼາຍ ນັ້ນແຫຼະ ນີ້ກໍມີຕ່າງປະເທດແດ່ເນາະ ຄົນລາວແດ່ ແມ່ນ speak English ບໍ່ໄດ້ເນາະ ບໍ່ໄດ້ອັງກິດເນາະ ໄດ້ແຕ່ຄຳດຽວເນາະ ໄດ້ແຕ່ຄຳດຽວ ຄຳຫຍັງນະ ຄຳວ່າສັ່ງ ບໍ່ໄດ້ນະ ບໍ່ໄດ້ຈັກຄຳເນາະ ເຮົາຈະໄປນັ່ງໃສເນາະ ເອົາ ຕ້ອງຫາວິທີນັ່ງກ່ອນ ຍ່າງຊາຍນີ້ຈະຍ່າງຍາກ ໂຄດຍ່າງຍາກເລີຍເນາະ ຍ່າງຊາຍ ແມ່ນ ແຕ່ວ່າຍ່າງໃນໃຈນີ້ກໍຍ່າງງ່າຍກວ່າ ນີ້ ຫຼິ້ນເອງ ຕົບເອງນະ ຫຼິ້ນມຸກເນາະ ອັນນີ້ຄືໂຮງແຮມແລນມາກເນາະ ໃກ້ໆເນາະ ນີ້ຄືດອນຈັນພາເລດເນາະ ນີ້ ວ່າງໆເນາະ FC ຝັ່ງນັ້ນກໍຕ້ອງໄດ້ມາ ພີ່ນ້ອງ ມາເບິ່ງບັນຍາກາດເນາະ ເບິ່ງບັນຍາກາດນຳກັນ ຊິເປັນຈັ່ງໃດເນາະ ຕ້ອງມາເບິ່ງເນາະ ມາເບິ່ງເນາະ ບໍ່ມາບໍ່ໄດ້ເນາະ ຕ້ອງໄດ້ມາ ແມ່ນ ນີ້ຄື ກະຊວນໝູ່ຊວນຄູ່ມາເບິ່ງເນາະ ນີ້ຄືໜ້າຈະແມ່ນແຄມປິງເນາະ ໃກ້ມື້ເຄົ້າດາວເນາະ ເຄົ້າດາວອີກຈັກໜ້ອຍໜຶ່ງ ອີກ 2-3 ມື້ 4-5 ມື້ແຫຼະພີ່ນ້ອງ ເຄົ້າດາວເນາະ ມີເຕົາເຟືອງໃຫ້ໄດ້ ເຕົາເຟືອງຊິເຮັດຫຍັງເນາະ ຈູດບໍ່ ແຖວນີ້ເນາະ ນີ້ ເຮົາຈະໄດ້ນັ່ງບໍ່ເນາະ ບ່ອນເພິ່ນນັ່ງແລ້ວບໍ່ວ່າເຮົາ ນັ້ນແຫຼະພີ່ນ້ອງປ້ອງປາຍ ມື້ນີ້ມານຳກັນສອງຄົນຄືເກົ່າພີ່ນ້ອງ ສອງຄົນ ມື້ນັ້ນກະມາສອງຄົນເນາະ ມື້ນີ້ເນາະ ແຕ່ວ່າປ່ຽນຊຸດໃໝ່ເດ້ ເສື້ອເນາະ ເສື້ອໂຕເກົ່າບໍ່ໄດ້ເນາະ ນັ້ນແຫຼະ ມື້ນີ້ກະໂອກາດດີພີ່ນ້ອງ ແຕ່ວ່າເສຍທີ ແຕ່ວ່າມັນຄ່ຳໄວພີ່ນ້ອງ ຊ່ວງນີ້ນະ ມັນຄ່ຳໄວ ຄັນມັນແບບມັນຈະນານຄ່ຳ ໜ້າຈະຄັກເໝືອນກັນເນາະ ມັນຄ່ຳໄວພີ່ນ້ອງ ເປັນຊ່ວງຍາມໜາວ 5 ໂມງເຄິ່ງມັນກະຄ່ຳແລ້ວດຽວນີ້ນະ ນັ້ນແຫຼະ FC ຝັ່ງໄທກະນີ້ ຝັ່ງໄທຢ່າລືມພີ່ນ້ອງ ຄອມເມັນມາພີ່ນ້ອງ ມັກແບບວ່າໃຫ້ຈີບສາວບໍ່ຊີ້ນະ ຈີບສາວແດ່ຊີ້ ແລ້ວກໍວ່າ ຫຼືວ່າແບບເອົາອັນຊື່ເຟສລູກສາວເດ້ງຂຶ້ນບໍ່ຊີ້ ເຮົາຊິແງບໆເອົາເນາະ ເຮົາຊິຂໍພີ່ນ້ອງ ຂໍ ເຮົາຊິເຮັດມັນທຸກຢ່າງເນາະ FC ພີ່ນ້ອງ ນັ້ນແຫຼະ ຄລິບນີ້ກໍຖືວ່າຄັກແນ່ພີ່ນ້ອງ ແຕ່ວ່າຍັງບໍ່ປິດເທື່ອນະພີ່ນ້ອງ ອີກຈັກໜ້ອຍເຮົາຊິປິດ ຈັກໜ້ອຍກ່ອນນະ ເກັບອິນເຕີໜ້ອຍໜຶ່ງກ່ອນເນາະ ອິນເຕີໜ້ອຍໜຶ່ງກ່ອນ. ໂອເຄ ພີ່ນ້ອງປ້ອງປາຍເນາະ ຄລິບນີ້ກະບໍ່ມີຫຍັງຫຼາຍພີ່ນ້ອງເນາະ ມາຖ່າຍໃຫ້ທຸກຄົນໄດ້ເບິ່ງເນາະ ບັນຍາກາດຝັ່ງຊ້າຍພີ່ນ້ອງ ເຮົາຢູ່ຝັ່ງຊ້າຍພີ່ນ້ອງ ໄທຢູ່ຝັ່ງຂວານະພີ່ນ້ອງເນາະ ຝັ່ງນັ້ນເນາະ ສຽງເພງກະບັກແຮງເດີພີ່ນ້ອງເດີ ແຮງເຮັດໃຫ້ແຮງວ່າພີ່ນ້ອງ ນັ້ນແຫຼະ ບໍ່ຕ້ອງວ່າຫຼາຍຢ່າຫ່າງພີ່ນ້ອງ ບໍ່ສ້າງກະແສນະພີ່ນ້ອງເນາະ. ມັກຢ່າລືມຝາກໄລ ຝາກແຊ ຝາກຕິດຕາມຊ່ອງຄິດປາກລາຍ ເພື່ອຈະບໍ່ພາດຄລິບໃໝ່ໆເຮົາເອງພີ່ນ້ອງ. ຂ່າວສານບ້ານເມືອງກໍມີໜ້ອຍໜຶ່ງພີ່ນ້ອງ ແຕ່ສ່ວນຫຼາຍຈະເປັນຄລິບແບບເລາະຫຼິ້ນກິນທ່ຽວນີ້ຫຼາຍກວ່າເດີພີ່ນ້ອງເດີ ຄລິບເຮົາເດີ. ມື້ນີ້ວັນທີ 27 28 29 10 31 ອີກ 4 ມື້ພີ່ນ້ອງ ຈະສົ່ງທ້າຍປີເກົ່າຕ້ອນຮັບປີໃໝ່ທີ່ປະຕູໄຊພີ່ນ້ອງ. ເຈີກັນທີ່ປະຕູໄຊເດີພີ່ນ້ອງເດີ. ປະຕູໄຊນີ້ກໍ ໂອ້ ຮູ້ສຶກວ່າຄົນຫຼາຍພີ່ນ້ອງ ມີຫິມະອີກເດ້ ມີຫິມະອີກພີ່ນ້ອງ. ຢ່າລືມຢ່າພາດພີ່ນ້ອງ ໄປນຳກັນເດີພີ່ນ້ອງ ໄປນຳກັນເດີ. ແລະ ຊ່ວງນີ້ກໍເບິ່ງຄລິບນີ້ໄປກ່ອນພີ່ນ້ອງ ອີກຈັກໜ້ອຍເຮົາຈະຕັດໃຫ້ທຸກຄົນໄດ້ເບິ່ງໄດ້ຊົມພີ່ນ້ອງເດີ. ນັ້ນແຫຼະ ໄປກ່ອນພີ່ນ້ອງ ບາຍບາຍພີ່ນ້ອງ ບາຍບາຍເດີ.